ຊອກຮູ້ນະຄອນປາວຊານ ທີ່ຫຼາຍຄົນອາດຈະຍັງບໍ່ເຄີຍຮູ້ຈັກ ແລະ ບໍ່ເຄີຍໄດ້ໄປສຳຜັດ ຜ່ານອີກມຸມໜຶ່ງຂອງນະຄອນດັ່ງກ່າວ. ເມື່ອເວົ້າເຖິງແຂວງຢຸນນານ, ຫຼາຍຄົນອາດຈະຮູ້ຈັກຜ່ານກິ່ງແຂວງສິບສອງພັນນາ, ເພາະມີວັດທະນະທຳພາສາປາກເວົ້າທີ່ຄ້າຍຄຽງກັນ, ແຕ່ວ່າຍັງມີອີກຫຼາຍນະຄອນ, ຫຼາຍເມືອງ ທີ່ທ່ານຜູ້ຊົມອາດຈະຍັງບໍ່ທັນຮູ້ຈັກ ແລະ ຍັງບໍ່ທັນໄດ້ໄປສຳຜັດ, ແຕ່ວ່າມີຄວາມໂດດເດັ່ນ ແລະ ໜ້າສົນໃຈ ທີ່ຈະເຮັດໃຫ້ຫຼາຍທ່ານໄດ້ຮູ້ຈັກແຂວງຢຸນນານຫຼາຍຂຶ້ນ ຜ່ານອີກມຸມໜຶ່ງຂອງນະຄອນປາວຊານ, ຈຸດເຊື່ອມຕໍ່ເສັ້ນທາງສາຍໃໝຂອງຈີນ ໄປຍັງປະເທດພາກພື້ນອາຊີອາຄະເນ. ໃນການເດີນທາງຄັ້ງນີ້, ຄະນະສື່ມວນຊົນຂອງພວກເຮົາຈະໄດ້ເດີນທາງດ້ວຍລົດໄຟຄວາມໄວສູງຂອງຈີນ ຈາກສະຖານີຄຸນໝິງ ໄປຍັງນະຄອນປາວຊານ, ນະຄອນແຫ່ງຈຸດໝາຍປາຍທາງ, ຜ່ານຂະບວນລົດໄຟຄວາມໄວສູງຂອງຈີນ C353 ໃນໄລຍະທາງ 480 ກິໂລແມັດ ແລະ ໃຊ້ເວລາເດີນທາງປະມານ 4 ຊົ່ວໂມງກວ່າ. ໃນໄລຍະການເດີນທາງແຕ່ຄຸນໝິງຫານະຄອນປາວຊານ ແມ່ນຈະໄດ້ເຫັນວິວທຳມະຊາດ, ພູຜາປ່າໄມ້ ແລະ ການດຳລົງຊີວິດຂອງປະຊາຊົນ, ລວມໄປເຖິງການຜະລິດກະສິກຳທີ່ຫຼາກຫຼາຍ ຜ່ານເສັ້ນທາງລົດໄຟຄວາມໄວສູງ ຄຸນໝິງຫານະຄອນປາວຊານ, ເຊິ່ງເສັ້ນທາງລົດໄຟສາຍນີ້ມີຄວາມສຳຄັນອີກສາຍໜຶ່ງຂອງແຜນພັດທະນາການຄົມມະນາຄົມຂົນສົ່ງລັດຖະບານຈີນ, ເນື່ອງຈາກວ່າເປັນແລວທາງລົດໄຟສາຍສາກົນທີ່ຈະເຊື່ອມຕໍ່ລະຫວ່າງແຂວງຢຸນນານ ກໍຄືປະເທດຈີນ ໄປຫາປະເທດມຽນມາ ແລະ ເຊື່ອມຕໍ່ໄປຍັງປະເທດອື່ນໆໃນພາກພື້ນອາຊີຕາເວັນອອກສຽງໃຕ້ ແລະ ອາຊີອາຄະເນ, ຄືກັບເສັ້ນທາງລົດໄຟຈີນລາວ ທີ່ເລີ່ມຈາກນະຄອນຄຸນໝິງ ແຂວງຢຸນນານ ລົງມາຫານະຄອນຫຼວງວຽງຈັນ ສປປ ລາວ ທີ່ຈະຂະຫຍາຍອອກໄປສູ່ບັນດາປະເທດຕ່າງໆ ໃນພາກພື້ນອາຊີຕາເວັນອອກສຽງໃຕ້. ສຳລັບນະຄອນປາວຊານທີ່ພວກເຮົາຈະພາທ່ານຜູ້ຊົມໄປຮູ້ຈັກນີ້ ແມ່ນຕັ້ງຢູ່ພາກຕາເວັນຕົກຂອງແຂວງຢຸນນານ, ຢູ່ທາງພາກຕາເວັນຕົກສຽງໃຕ້ຂອງພູພຽງຢຸນນານ ກຸຍໂຈ, ມີຊາຍແດນຕິດກັບປະເທດມຽນມາ ຢູ່ທາງເບື້ອງທິດຕາເວັນຕົກສຽງເໜືອ ແລະ ພາກໃຕ້, ມີເນື້ອທີ່ທັງໝົດ 19,637 ຕາລາງກິໂລແມັດ, ໂດຍໃນທ້າຍປີ 2023 ນະຄອນປາວຊານມີເຂດປົກຄອງຢູ່ໜຶ່ງເຂດ, ສາມເມືອງ ແລະ ໜຶ່ງນະຄອນ ທີ່ມີລະດັບທຽບເທົ່າເມືອງ ຢູ່ພາຍໃຕ້ການຄຸ້ມຄອງ, ມີພົນລະເມືອງ 2,400,000 ກວ່າຄົນ, ຕາມການລາຍງານໃນປີ 2023. ສຳລັບພູມສັນຖານຂອງນະຄອນປາວຊານຢູ່ພາກຕາເວັນຕົກສຽງເໜືອ ຈະເປັນເຂດພື້ນທີ່ສູງ ແລະ ຢູ່ທິດຕາເວັນອອກສຽງໃຕ້ ຈະມີພື້ນທີ່ຕ່ຳ, ອາກາດເຢັນສະບາຍສະເລ່ຍ 15 ຫາ 18 ອົງສາ, ເຊິ່ງອີງຕາມປະຫວັດສາດນະຄອນແຫ່ງນີ້ ແມ່ນເປັນສະຖານທີ່ຂອງອານາຈັກໄອ້ລາວບູຮານ ໃນສະໄໝລາຊະວົງຮັ່ນຕາເວັນຕົກ, ເປັນເມືອງໜຶ່ງທີ່ຂຶ້ນກັບລັດຖະບານກາງ ແລະ ຕໍ່ມາໃນປີ 2001 ເຂດປາວຊານໄດ້ຖືກຍົກລະດັບຂຶ້ນເປັນນະຄອນ, ເຊິ່ງຜະລິດຕະພັນ ແລະ ສິນຄ້າທີ່ມີຊື່ສຽງທີ່ສ້າງລາຍຮັບໃຫ້ກັບປະຊາຊົນ ແລະ ເສດຖະກິດຂອງປາວຊານຄື ອ້ອຍ, ຢາສູບ, ສັດລ້ຽງ, ໝາກໄມ້, ກາເຟ, ຊາ ແລະ ອື່ນໆ. ໃນປີ 2024 GDP ຂອງນະຄອນປາວຊານຢູ່ທີ່ 128 ຕື້ 191 ລ້ານຢວນ, ເພີ່ມຂຶ້ນ 2.6 ສ່ວນຮ້ອຍ ເມື່ອທຽບໃສ່ປີ 2023 ແລະ ທີ່ສຳຄັນນະຄອນແຫ່ງນີ້ຍັງເຕັມໄປດ້ວຍກະສິກຳທີ່ມີທ່າແຮງຫຼາກຫຼາຍ, ມີສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ແລະ ປະຫວັດສາດເກົ່າແກ່ຫຼາຍພັນປີ ທີ່ຍັງຄົງອະນຸລັກຮັກສາໄວ້ ເພື່ອໃຫ້ແຂກຄົນ ແລະ ນັກທ່ອງທ່ຽວທັງຊາວຈີນ ແລະ ຕ່າງປະເທດ ມາຢ້ຽມຢາມສຳຜັດກັບມົນສະເໜ່ ເປັນຕົ້ນແມ່ນ ສູນວັດທະນະທຳນາມະທຳລະດັບຊາດ ທີ່ອະນຸລັກວິທີການຜະລິດໝາກລ້ອມແບບສີມືອັນປານີດ ທີ່ສືບທອດມາແຕ່ຍຸກສະໄໝລາຊະວົງຊິງ 600 ກວ່າປີກ່ອນ, ທ່ຽວຊົມຖະໜົນມັງກອນ ທີ່ມີອາຍຸນັບພັນປີ ແລະ ອີກຫຼາຍສະຖານທີ່ສຳຄັນຕ່າງໆຂອງນະຄອນປາວຊານ ທີ່ຈະນຳສະເໜີໃຫ້ທ່ານຜູ້ຊົມໄດ້ຮູ້ຈັກຜ່ານກິດຈະກຳທ່ຽວຊົມປະເທດຈີນ ຊອກຮູ້ປາວຊານ ລະຫວ່າງວັນທີ 2 ຫາ 11 ພະຈິກ 2025 ທີ່ຈັດຂຶ້ນໂດຍພະແນກໂຄສະນາຂອງນະຄອນປາວຊານ ແລະ ສູນອາຊີອາຟຣິກາ ວິທະຍຸໂທລະພາບສູນກາງຈີນ ຫຼື CMG ທີ່ໄດ້ເຊື້ອເຊີນສື່ມວນຊົນປະເທດລາວ, ມຽນມາ ແລະ ບັງກະລາເທດ ມາຮ່ວມກິດຈະກຳ ເພື່ອຖ່າຍທຳລາຍການໂທລະພາບ ແລະ ລາຍການອື່ນໆ ທີ່ສະແດງໃຫ້ເຫັນເຖິງໝາກຜົນການພັດທະນາໃນຂົງເຂດຕ່າງໆຂອງນະຄອນປາວຊານ ເຊັ່ນ ການພັດທະນາດ້ວຍຄຸນນະພາບສູງ, ການສ້າງສາຊົນນະບົດໃຫ້ຈະເລີນ, ການບໍລິຫານທາງດ້ານຊີວະພາບ, ການປັບປຸງຊີວິດການເປັນຢູ່ຂອງປະຊາຊົນ ແລະ ອື່ນໆ ເພື່ອເພີ່ມທະວີຄວາມເຂົ້າໃຈຕໍ່ນະຄອນປາວຊານຂອງປະຊາຄົມໂລກ, ພ້ອມທັງຊຸກຍູ້ການແລກປ່ຽນວັດທະນະທຳ ແລະ ເສີມສ້າງໄມຕີຈິດມິດຕະພາບລະຫວ່າງຈີນກັບປະເທດຕ່າງໆ.